ສະບາຍດີລູກຄ້າເນາະ ມື້ນີ້ມາຣີວິວ PCP ເຂົ້າໃໝ່ເນາະ ຈະມີຢູ່ສາມລຸ້ນເນາະ ໂຕ A ແລ້ວກໍ K2 ແລ້ວກໍ MC ເນາະ K2 ຄຳຖາມຫຼາຍເນາະ ຊ່ວງນີ້ເຄື່ອງເຂົ້າເດີ້ ງາມເນາະ K2 ງາມເລີຍ ລູກຄ້າຄົນໃດທີ່ສົນໃຈກໍຕິດຕໍ່ໄດ້ເດີ້. ກ້ອງນີ້ເປັນກ້ອງ Discovery ເນາະ ຂະໜາດຕາມນີ້ເລີຍ ສີ່ຮູບ 16 ຄູນ 42 ໂຕນີ້ຈະມີແສງໃນຕົວເນາະ ເວລາເຮົາຍິງກາງຄືນ ເຮົາເປີດແສງນີ້ມັນເຫັນ ແລ້ວກໍວາວເປັນຕົວວາວປັບນອກເນາະ ແລ້ວກໍຖັງນີ້ເປັນຖັງອາລູເນາະ ຂະໜາດຈະແມ່ນ 0.42 L ເນາະ ແລ້ວກໍເລົາເປັນເລົາ TK ເນາະ ເລົາ TK ຮົງກົງ ຍາວ 50 ເຊັນ ແລ້ວກໍ 12 ກ້ຽວເນາະ ເລົາສັ້ນກໍມີຄືກັນເນາະ ເລົາສັ້ນປະມານໂຕ 35 ເຊັນ ຫຼືວ່າ 40 ເຊັນກໍມີ ແຕ່ວ່າຕ້ອງສັ່ງມາເນາະ ເພາະມັນບໍ່ມີພ້ອມສົ່ງເນາະ ມັນມີແຕ່ໂຕປົກກະຕິເນາະ ໂຕເລົານີ້ແຫຼະ ຂອງ MC ເນາະ ຂອງ K2 ງາມ K2 ໂຕປຸ່ມນີ້ມັນຈະມີຫຼາຍປຸ່ມ ມັນຈະມີຫຼາຍສີເນາະ ໂຕສີແດງແມ່ນໂຕດີກວ່າໝູ່ເນາະ ມັນຈະມີສີຂາວ ສີສົ້ມ ແລ້ວກໍສີຟ້າເນາະ ແຕ່ວ່າໂຕສີແດງດີກວ່າ ໂຕປຸ່ມສີແດງ ລູກຄ້າໃດສົນໃຈຕິດຕໍ່ໄດ້ເນາະ ເຄື່ອງມີພ້ອມສົ່ງ ພັບຖ່າຍໄດ້ກໍ ພັບຖ່າຍໄດ້ຄືກັນເນາະ ພັບຖ່າຍແລ້ວກໍ ອັນນີ້ດຶງເຂົ້າດຶງອອກໄດ້ໝົດ ງາມ K2 ແຕ່ສູບລົມກັນເນາະ ຣີວິວໃຫ້ເບິ່ງ ຖ້າໃຜສົນໃຈຕິດຕໍ່ເນາະ ເຄື່ອງມີຈຳນວນຈຳກັດ ແລ້ວກໍຕໍ່ໄປແມ່ນ MC ເນາະ ສີນີ້ເລີຍ MC ນີ້ຄືກັນເນາະ ກ້ອງກັບຖັງ ແລ້ວກໍວາວຄືກັນກັບເລົາຄືກັນເນາະ ຕ່າງແຕ່ຊຸດຍິງຊື່ໆເນາະ ພັບຖ່າຍຫຍັງໄດ້ໝົດເນາະ ອັນນີ້ແມ່ນໂຕອອກໃໝ່ລ່າສຸດເລີຍ 2025 ເນາະ ງາມເນາະ ເຄື່ອງນີ້ເປັນເຄື່ອງມືໜຶ່ງເດີ ຊິບໍ່ມີເຄື່ອງມືສອງຂາຍເນາະ ນີ້ງາມເລີຍ ຖ້າໃຜສົນໃຈຕິດຕໍ່ໄດ້ເນາະ. ແລ້ວກໍໂຕ A ເນາະ ໂຕ A ນີ້ ຖັງຄືກັນເນາະ ເລົາຄືກັນ ກ້ອງຄືກັນ ແຕ່ວ່າຕ່າງຊຸດຍິງເນາະ ຊຸດຍິງ ແລ້ວກໍຕ່າງວາວ ວາວຈະເປັນວາວແກັບເນາະ ວາວຕົວນີ້ເນາະ ຕົວນີ້ເປັນຕົວລັອກກາຍເນາະ ຕົວລັອກກາຍຂອງໂຕ A ພັບຖ່າຍໄດ້ຄືກັນນະ ແຕ່ວ່າຕົວນີ້ເຮັດຍາວເຮັດສັ້ນບໍ່ໄດ້ເນາະ ຕົວນີ້ເຮົາຕ້ອງຖ້າມັກສ່ຳໃດກໍຕັດ ແລ້ວກໍມັນຊິມີລັອກຢູ່ເນາະ ເຮົາກໍຍຶດຕົວນີ້ໃສ່ຄືເກົ່າ. ກ້ອງ BSA ກໍມີຄືກັນເນາະ ໃຊ້ກ້ອງ BSA ກໍໄດ້ ງາມ ຕົວນີ້ຕົວປັບລົມເນາະ ຖ້າເຮົາໝຸນເຂົ້າເນາະ ມັນຈະກິນລົມໜ້ອຍເນາະ ຖ້າໝຸນອອກມັນຈະກິນລົມຫຼາຍເນາະ ແບບນີ້ເລີຍ ມັນມີແຕ່ເຄື່ອງເນາະ ເຄື່ອງມາໃໝ່ ຖ້າໃຜສົນໃຈລຸ້ນໃດກໍທັກມາຫາເລີຍເນາະ ຄອນໂດກັບຕາຕິໂກນີ້ຍັງບໍ່ມາເທື່ອ. ກໍຣີວິວກ້ອງ BSA ກ້ອງ BSA ນະ ຖ້າທ່ານໃດສົນໃຈກ້ອງ BSA ຕິດຕໍ່ເນາະ ນີ້ແມ່ນລາຄາຈະແມ່ນ 2 ລ້ານປາຍໜຶ່ງ ກ້ອງ BSA ຂະໜາດຈະແມ່ນຕາມນີ້ນະ ຂະໜາດ 4 ລົບ 14 ຄູນໃຫ້ 44 ທັບ 30 ເນາະ. BSA ເນາະ. ຕົວນີ້ຈະມີອັນ ມັນຈະມີຈ້ຳຢູ່ກາງເນາະ ກໍຕົວກ້ອງ Discovery ມັນຈະເປັນໝາຍບວກເລີຍເນາະ ຕົວນີ້ມັນຈະມີບ່ອນຈ້ຳຢູ່ກາງ ໃຜສົນໃຈຕິດຕໍ່ເນາະ. ລູກຄ້າຄົນໃດທີ່ສົນໃຈລຸ້ນໃດກໍທັກຫາເນາະ ທາງເຮົາຊິຊອກຫາ ຫຼືວ່າຖ້າມີກໍສົ່ງໃຫ້ເລີຍເນາະ.